ຂົາກໍໄປມາບາງຫັ້ນ ມາແລ້ວມາແວ່ກິນເຂົ້າຢູ່ນີ້. ຫົວເຊທະມວກບໍ່ນີ້ນະ? ແມ່ນແຫຼະເນາະ ອີເຂົາກໍໄປ. ປ້າ ທຳໄມມັນສວຍງາມແບບນີ້ອະ? ເອົາມາແວ່ກິນເຂົ້າໃນຫົວຂົວນີ້ ພີ່ນ້ອງຕາຊຽງ. ມາເບິ່ງ ເຊທະມວກ ຮອດເຊທະມວກແລ້ວ. ເຖົ້າມາຊື້ເຂົ້າບ້ານເຮົານີ້. ອໍ ເຖົ້າມາຊື້ເຂົ້າບ້ານເຮົານະບໍ່ນີ້ບໍ່? ໂອ້ ສ້າງລະບັກໃຫຍ່. ກໍຄູນອັນນີ້ຢູ່. ຈັ່ງບໍ່ໄດ້ສູງເລີຍເນາະ. ຍັງບໍ່ ຈັ່ງບໍ່ໄດ້ສູງເລີຍ ກໍຍັງຢູ່ຕ່ຳໆ ຂ້າງໆນີ້. ຮອດເຊທະມວກແລ້ວພີ່ນ້ອງ ຮອດເຊທະມວກແລ້ວ. ຕົງນັ້ນບໍ່ແມ່ນຫວາ ເນາະ ໃນທຸກຂົວແລ້ວເນາະ. ຕະກີ້ນະບໍ່ໄດ້ຄູນ. ທັກທາຍສະບາຍດີເດີພີ່ນ້ອງ FC ທຸກທ່ານເດີ ສະບາຍດີຕອນທ່ຽງຄ່ະພີ່ນ້ອງ ຕອນທ່ຽງໆ. ຕອນນີ້ສາວທຸກນີ້ເດີນທາງໄປເມືອງວິລະບູລີພີ່ນ້ອງ ໄປງານດອງຫຼານສາວ. ຫາກໍໄດ້ເຄິ່ງທາງ ຫາກໍຮອດເຊທະມວກ ເມືອງພິນ ເມືອງພິນ ເຊທະມວກ. ເຂົາເຈົ້າຈອດຂ້າງເຮົາ ເຮົາກໍຊິຈອດຊື້ກັບເຂົ້າກັບນ້ຳພີ່ນ້ອງ. ປີ້ງໄກ່. ຢາກຫຍັງແຫຼະ ຜູ້ໃດຢາກພິສັງເດ້ ຈອດແບບຂ້າງອັນນັ້ນ. ບໍ່ມີເນາະ ມີແຕ່ໝາກໄມ້ໝາກຕອກເນາະ. ເປັນຈັ່ງໃດ ຄືບໍ່ເຫັນມີໝາກໄມ້ໝາກຕອກ? ຄືບໍ່ເຫັນມີຂອງກິນ ມັນບໍ່ແມ່ນໝ່ອງຂອງກິນ. ບໍ່ແມ່ນໂຕຕະຫຼາດບໍ່ນີ້ນະ. ຮະ ເຂົາເຈົ້າຂາຍຂ້າງທາງຊື່ໆ ຂາຍຂ້າງທາງ. ມາຕຸກນ້ຳຂ້ອຍນະ. ເອົາອີກແລ້ວ ຜູ້ໄອນີ້ກໍໄດ້ ຊຸບເປີລົດກໍໄດ້. ເຮັດເອງຂ້ອຍ ຂາຍເອງກໍເປັນ. ໂອ້ຍ ຈອດໄປລັອກແລກໄປເມືອງມາໄລເອົາ. ລາວຂາຍໄຂ່ລູກນີ້ ຢາກກິນໄຂ່ລູກ. ເຫັນໝໍ້ໄຂ່ລູກກີ້ນີ້. ກິນແລ້ວເຂົ້າແລ້ວນະ ໄຂ່ລູກໄຂ່ນີ້. ກິນດີດອກ ເລາະຫາຮ້ານຊື້ກັບເຂົ້າພີ່ນ້ອງ. ເປົ້າໝາຍເຮົາຄືວິລະບູລີ ໄປງານດອງ ມື້ອື່ນພຸ້ນລະພີ່ນ້ອງ ຮ້ອງເພງກໍໄດ້ ຕອນກາງຄືນນະ ຕ້ອງໄປເຮັດກິນຊ່ອຍກັນ. ຊຸມລາວເຮັດຫຍັງແດ່ເນາະ ແນວກິນ ຢາກກິນຊຸບຫວາຍເດ້ ບໍ່ຢາກລາບງົວ. ເອົ້າ ມີໄຟແດງໄຟຫຍັງອີກບໍ່? ມີຫຍັງ? ຮະ ໄຟແດງໂຮງ ໄຟຂຽວໂຮງໝໍ ໄຟໂຮງໝໍ. ເອົ້າ ບໍ່ມີຮ້ານກັບເຂົ້າ. ເອົ້າ ບໍ່ມີຮ້ານກັບເຂົ້າ. ຢູ່ໃນລົດ ຊິຖ້າຖ່າຍເອົາໂພ ມັນຊິເຫັນຢູ່ບໍ່? ເຫັນ ຊິເບິ່ງເມືອງພີນ. ເມືອງພີນມີພູບໍ່? ນີ້ແຫຼະຕົ້ນນາ. ພໍ່ໃຫຍ່ນະເມົາລົດຢູ່ ແກ້ເສື້ອແກ້ຜ້າອຶກກະທຶກຢູ່ພໍ່ໃຫຍ່ນະ ເພາະວ່າດົນໆລາວຊິໄດ້ອອກເທື່ອໜຶ່ງ ບໍ່ໄດ້ຄ່ອຍນັ່ງລົດໄກຈັກເທື່ອ. ພໍ່ໃຫຍ່ເດີນເມົາລົດ ຈະໄປກັນສີ່ຄົນ ໄປກັບປູ່ແດ່ ລຸງແດ່ ແລ້ວກໍອ້າຍບ່າວ. ຈາກທາງແບງໄປເຊໂປນ ມັນມີແຕ່ 10 ກິໂລນີ້ເນາະ ຫຼືບໍ່ຮອດເນາະ. ກໍບໍ່ໄດ້ໄກເດ້ເນາະ. 6 ຊົ່ວໂມງຈັ່ງຮອດວິລະນະພີ່ນ້ອງເອີຍ. 40 ກິໂລ 45 ກິໂລ. 350 ກິໂລ. ແຕ່ວ່າອີກທາງແບງປະມານ 30 ກິໂລ. ຈາກບ້ານຄັນທາຈານ ເມືອງໄຊພູທອງ ໄປຮອດວິລະບູລີ ບ້ານໂນນໄຊ. ໃກ້ຊິຮອດ ໄປຫາຊື້ແນວກິນກ່ອນຈ້າ. ແລ້ວມັນບໍ່ມີ. ເຮົາຊິໄປຫານັ່ງກິນຢູ່ໝ່ອງເຂົາເຈົ້າຮອດຄ່ຳ ຊື້ແລ້ວກໍໄປນັ່ງກິນຢູ່ໝ່ອງຮອດຄ່ຳ. ຕ້ອງໄປຫາຮອດເອົາຄ່ຳຊິກ່ອນ ໄປຂາຍບໍ່ໄດ້ຄ່ານ້ຳມັນລົດ. ມາເຫັນພູແລ້ວ ມາເຖິງພູ ເຫັນພູລູກງາມພີ່ນ້ອງ. ຖ່າຍໃຫ້ພີ່ໃຫ້ນ້ອງເບິ່ງຊິວ່າບັນຍາກາດນຳທາງ. ໂຄ້ງເດີ ເພາະມີງົວນະ ລະວັງ ບາງຢ່າງນີ້ງົວມັນຢາກແລ່ນໃສ່. ມາແຖວນີ້ເຂດເມືອງໂພນ ເຊໂປນ ເມືອງພີນ ເຊໂປນ ມີແຕ່ລົດແກ່ຂອງ. ໂອ້ຍ ພູລູກນີ້ໃກ້ແຮງ. ຂຽວໆເນາະ. ລານມັນ. ໂອ້ ໂລກນີ້ໃກ້. ຂຽວ ມັນຊິກັບມາຢູ່ທາງຊ້າຍຄືອີ່ພໍ່ວ່າບໍ່ຈັກເດ້ ຄືໂຄ້ງໄປຜູ້ໃດ. ຢູ່ຂວາຕະຫຼອດ. ຈັ່ງວ່າ ຢູ່ຂວາຕະຫຼອດ. ມັນຈະຢູ່ດ້ານໂນ້ນ. ດ້ານໜ້າ. ມັນຊິມາຢູ່ຂວາໄດ້ຊ້າຍຈັ່ງໃດເນາະ ມັນຊິໂຄ້ງໄປຈັ່ງໃດ. ນອກຈາກເຮົາ ອັນພູລູກນີ້ນະຢູ່ຂວາມື ອີກພູລູກໜຶ່ງນະຢູ່ຊ້າຍພຸ້ນ. ສ້າງແຮ່ໃຫຍ່ເຖີ. ພູສ້າງແຮ່ນະ ເຂົາເຈົ້າລົດມີບ້ານຢູ່ໃນອັນເຮືອນຢູ່ໃນຕີນພູ ປ້າ ບັນຍາກາດມັນຄືຄັກແທ້ເບາະ. ຂີດເຊີເວເສັ້ນທາງໃໝ່. ແວ່ຊື້ແນວກິນ ແລ້ວເຮົາກໍຈະໄປກິນຢູ່. ເອີຍ ຢ່າລືມຖາມຂີ້ຊ້າງເຂົາເດີ. ເຈົ້າຊິເອົາໄປຫຍັງ? ເມືອເຮັດຢາ. ເອົ້າ. ຢູ່ນາລຸງຈານພຸ້ນແຫຼ້ວ ມີຂີ້ຊ້າງ. ຢູ່ນາລຸງຈານໄດ້ກອງບັກໃຫຍ່ ມື້ນັ້ນໄປກິນ. ເກັບໄວ້ຢູ່. ເອີ ເຂົາຊິບໍ່ເກັບໄວ້ບໍ່ ລືມ. ລາວວ່າມາພໍ້ແຕ່ຂີ້ມັນ ລາວວ່າ. ມື້ເຮັດຮາກຢາບໍ່? ເອີ ອີຂັນວ່າ ມັນວ່າເອົາມາອູດ ຊິດີຈັ່ງຊົງຈັ່ງ ເມື່ອໄດ້ຈູດນະ ຈູດໃຫ້ຄົນມັນ ຄວັນລົມຄວັນເອົາ. ໄລ່ຍຸງບໍ່? ເອີ ເທິງໄລ່ຍຸງ. ເຮີ້ຍ ຫິວເຂົ້າແລ້ວ ປານນັ້ນວ່າຊິບໍ່ຫິວເຂົ້າ. ຕອນນີ້ເປັນເວລາທ່ຽງ 42 ເລີ່ມຈະຫິວເຂົ້າແລ້ວ. ເອີຍ ລູກແບ້ ອີ່ພໍ່ ລູກແບ້ ເອີຍ ມາທາງນີ້ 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 ມາທາງພີ້. ໂອ້ຍ ພຸດໂທທຳໂມ ເວົ້າບໍ່ຖືກເລີຍ. ວ້າຍ ຕາຍຫຼືຍັງ? ລອດ ລອດ. ລອດບໍ່? ໂອ້ຍ ລູກຫຼານຄຳແພງ ຢາກມາຫາແມ່ແດ່ກໍປານນີ້. ໂອ້ຍ ລູກແບ້ນ້ອຍໆໜຶ່ງ. ຄືຊິລອດພື້ນ ຄືຊິລອດພື້ນເລີຍ. ບໍ່. ບໍ່ ບໍ່ໄດ້ຢຽບ ລອດກາງ. ມັນຊິຢູ່ລະຫວ່າງກັບແມ່ມັນ ມັນຊິກັບມາຫາແມ່ ແມ່ມັນບໍ່ໄປແລ້ວ ມັນຊິກັບມາ. ເສັ້ນເຫຼືອງ. ເອີ ມັນຢູ່ຫວ່າງເສັ້ນ ໃກ້ຊິຮອດເສັ້ນເຫຼືອງນີ້ນະ ພໍດີກັບຫ້ອມລົດເຮົາໄປ. ມັນຊິຫຼີກມາ ມັນຊິຢ້ານມັນຍ່າງມາ. ບໍ່ຈຳເປັນບອກມັງອັນນີ້ ຢ່າໄປຢຽບເດີສັດ. ຫ້ວຍ ບໍ່ຢຽບແລ້ວ ຫາທາງຫຼີກ. ຊີວິດແຕ່ລະຊີວິດກະ ໄກ່ຍັງລອດເຮົານະ. ແລ່ນມາແຕ່ແລ່ນມານີ້ຫາກວ່າ. ເອີ ຕັ້ງແຕ່ຊື້ມາປີໜຶ່ງແລ້ວ ຍັງບໍ່ໄດ້ຢຽບຫຍັງໃດ. ພະຍາຍາມຫຼີກແທ້ໆ. ປີໜຶ່ງແລ້ວ ລົດເຮົານະ ຍັງບໍ່ໄດ້ຢຽບຫຍັງຕາຍຈັກໂຕ. ເປັນໄປໄດ້ບໍ່? ແມ້ແຕ່ໄກ່ກໍຍັງລອດ ລອດໄປ ເທິງແບ້ເທິງງົວ ພີ່ນ້ອງເອີຍ. ງົວນະກໍເກືອບ ອັນເຂົາມັນເກືອບຕຳ. ເອີ ເຂົາເຈົ້າຂາຍຫຍັງເມື່ອກີ້ນີ້? ຕານ ຕ່າວ. ລອບແລກນະມີງົວ ຕ່າວ ເກືອບຕຳລົດ. ຕ້ອງແວ່ຈອດຊື້ຕ່າວ ຄືພໍ່ໃຫຍ່ກຸກຂາດ. ເອີ ຊື້ກຸກນະ ພໍ່ເປັນພໍ່ໃຫຍ່ແມັກ. ໃຫ້ລຸງຂາວແຫຼະຈັ່ງຄື ພໍ່ເປັນພໍ່ໃຫຍ່ແມັກກຸກຂາດ. ເດ້ ພູລູກນີ້. ມີແຕ່ລົດພວງ ຍາວ ໆ ບັນທຸກ ຈັກຄົນອີ່ສັງ ເສັ້ນທາງເສັ້ນນີ້ ເກແຕ່ໄທໄປຫວຽດ ເກແຕ່ຫວຽດໄປໄທຢູ່ຊັ້ນແຫຼະ. ພູລູກນີ້ ແກ່ໄປແກ່ມາ. ເສັ້ນທາງເລາະພູອ້ອມພູ. ໄປແກ່ມາ ແກ່ໄປແກ່ໃຫ້ເຈົ້າ. ມີແຕ່ພູນະຮະ. ມາແລ້ວ ໃກ້ເຂົ້າ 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 ໃກ້ເຂົ້າແລ້ວ ຢູ່ໃນຕີນພູນີ້ບາດນີ້ ພີ່ນ້ອງເອີຍ. ວ່າແຕ່ໂລມລາວໄປຂັບລົດ ລາວໄປຊິໄປໃກ້ລາວ ຫວຽດ ຈີນ. ຈີນ. ດຽວນີ້ໝໍຂັບນຳບໍລິສັດອັນນີ້ບໍ່? ເອີ ບໍລິສັດເຮັດອັນທ່າບ້ານເຮົານີ້ບໍ່? ເອີ ໝໍຂີ້ຄ້ານໄປໝໍບາດນີ້. ໂອ້ ມັນມື້ ໂອ້ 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 ໂອ້. ສະແດງວ່າມັນບໍ່ໄດ້ເປັນພະນັກງານປະຈຳ. ເອົາ ເອົາ. ບໍ່ນະ ມັນໄປ. ເອົາ ເອົາ ເອົາ. ເທື່ອມັນກໍເນາະ ຂັບລົດກໍດີ ພຸ້ນໄປໄທ. ສະແດງວ່າມັນຂັບເປັນຖ້ຽວຊື່ໆເນາະ. ຊິແຊງໂຄ້ງກໍບໍ່ກ້າແຊງ. ຂັບລົດທ່ອງທ່ຽວ. ໃຈເຢັນ ໃຈເຢັນ. ທ່ານໝໍວິໄລໄປ. ຫ້ວຍເຊໂຈນ. ມາຂັບມັນລົດ ມາຂັບລົດອັນບໍລິສັດຢູ່ບ້ານເຮົາບັດນີ້. ສ່ຳກັບແລ່ນເດັດໆ ນາບໍ່ເມືອຮອດແຫຼະ ດອນຫີນ. ແລ່ນນາບໍ່ເຂົ້າມາ ຈະຂ້າມນາບໍ່ເຂົ້າມາ ເບິ່ງວິລະນະ ຊິໃຊ້ເວລາເປັນຊົ່ວໂມງ 2 ຊົ່ວໂມງພຸ້ນ. ມາແຕ່ບ້ານເຮົາຍັງໄຄເດ້ ມັນແລ່ນລຸຍໆມາໂລດ. ເຂົ້າມານີ້ໂລດ ທາງບໍ່ດີ ບາດນີ້ພີ່ນ້ອງເອີຍ ຜ່ານໄປ. ທີ່ມັນມີພູມີຜານີ້ ບໍ່ແມ່ນແນວອື່ນໃດ ເຂດທີ່ພູໄຟລະເບີດ ພູໄຟລະເບີດມອດແລ້ວ ໂດຍການສັນນິຖານ. ພູໄຟລະເບີດມັນມອດແລ້ວ. ກາຍເປັນພູບາດນີ້. ກະໃຫ້ເຈົ້າສົມມຸດຖານວ່າ ສົມມຸດວ່າມັນເກີດອັນນ່າ ລະເບີດເນາະ ມັນພຸ່ງຂຶ້ນຈັ່ງຊີ້ນະ. ມັນກໍເຮັດໃຫ້ມັນສູງ. ມັນເຮັດໃຫ້ຂີ້ຫີນຂີ້ຫຍັງມັນ ກະເດັນຂຶ້ນ ຟົ້ງກະເດັນຂຶ້ນເປັນຈຸດເປັນຈຸດ. ແມ່ນບໍ່? ກໍມີນູນໂຈໂກ້ນີ້ນະ. ສູງອີ່ຫຼີບາດນີ້ພີ່ນ້ອງ. ສັງເກດບໍ່? ສູງ ສູງ ພູລູກນີ້ສູງ. ມີພູໄຟລະເບີດ ຂ້ອຍຈະບອກ ແລ້ວມັນເປັນເປວໄຟໂພດໂພດ ເນາະ. ອີຫຍັງກໍພົ່ງຂຶ້ນ ຢູ່ຍອດພູພຸ້ນ ອັນນີ້ເຮົາຂຶ້ນມາ ໄຖດິນທີ່ເປັນພຽງໆນີ້ກໍກາຍເປັນ ໂອ້ ໂຕນີ້ສູງແຮງ ເປັນຂຸມເປັນບໍ່. ຄົນກໍຢູ່ ທາງໄປວິລະ. ກໍໄຟນີ້ແຫຼະ. ລຸງລອນຢູ່ໃສຊະ? ໃຜຊະອັນນີ້ນະ? ບໍ່ແມ່ນບໍ່? ພູລູກນັ້ນພັດຄື ອັນບໍລິສັດອັນໝໍລອນຂັບນະ ເປັນບໍລິສັດຫວຽດຊິຈ້າງ. ບໍລິສັດຫວຽດ. ສົງໄສໝູ່ໄວ້ເພື່ອໝູ່ບໍ່ລະ ທາງດີ. ເອົ້າ ຫົວຄິດຫົວຂອບ ເອົ້າ ມາເຊີເວມາ ເບິ່ງແນ່ ພູນະພີ່ນ້ອງເອີຍ. ສະຕາດແມນ. ໂອ້ ອວຍໄປອວຍມາຢູ່ນີ້. ສະຕາດແມນເວີຍ ມາຢູ່ນຳກັນຢູ່ນີ້. ບ້ານນ້ຳມີ. ມາສະຕາດແມນລົດນີ້. ຈັກຖອຍໄປຖອຍມາຢູ່ນີ້. ມັນຈະໄດ້ວ່າເຂົາຖ້າລົດຄັນນີ້. ຖອຍອີກເດີລົດເມື່ອກີ້. ຜາຂະເຍາະ. ຜາຂະເຍາະນີ້ສູງເນາະ. ຂະເຍາະ. ຜາຂະເຍາະ. ມາຮອດວິລະບູລີແຫຼະພີ່ນ້ອງເອີຍ ຫາກຍັງບໍ່ທັນໄດ້ຮອດເມືອງວິລະ ຍັງບໍ່ທັນຮອດຕົວເມືອງ ຍັງຢູ່ແຕ່ບ້ານນັ້ນບ້ານນີ້ຢູ່. ໝາກມ່ວງຄືສຸກຫຼາຍ ໝາກໄຂ່ບໍ່ ອັນນັ້ນຍ່າງໆຢູ່ ບ້ານເຮືອນເຂົາເຈົ້າ ມີແຕ່ໂຄກກັບໂຄກມານີ້ ຫຍັງອັນນັ້ນນະ ກະພູ ກະພູ ກະສູງນະເພາະ ເອົ້າ ຖ່າຍ ອ້າຍມັນກະສັກ ສັກ ໂອ້ຍ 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 ເມື່ອນີ້ເດຊິໄດ້ປ່ຽນອັນ ສັກໂຍງ ນັ້ນລົດແທ້ໆ ໂອ້ ຕາຍ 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 ປານນັ້ນມີແຕ່ລົດຄັນໃຫຍ່ໆທ່ຽວ. ໂອ້ ພູລູກນີ້ຫັ້ນນະ ມີຮອດລົດທົວພຸ້ນ ປານນັ້ນນະ ໂອ້ຍ ທົວພະນັກງານ ໂອ້ ມື້ນີ້ພູລູກນີ້ກໍໄດ້ ຢູ່ໃນຕີນພູຄັກແນ່ພີ່ນ້ອງເອີຍ ເຂົາເຈົ້າເຈາະໄປຕາມຕີນມັນນີ້. ນີ້ແມ່ນໝາຍເອົາໄວ້ເອົາມັນຄືບ້ານເຮົາແນ່ນອນ. ກໍຊິເປັນເຈົ້າຂອງ ມີເຈົ້າຂອງເບິດນັ້ນແຫຼະ. ເລກຫຍັງວະ 12 ກິໂລ ໂອ້ຍ ຄຸມອີກແລ້ວ ຄຸມອີກແລ້ວ ຮາກກໍຊິແຕກອອກບາດນີ້ແຫຼະ. ມັນບໍ່ໄດ້ບິນນຳຄຸມ ມັນບິນນຳຂຸມ. ໂອ້ຍ ແຕ່ຄຸມ ມີແຕ່ຄຸມ. ຢາກພັກຜ່ອນນະ ບໍ່ທັນຮອດຈຸດພັກຜ່ອນ ເຊັດໄປທາງໃດດີ. ຄ່ອຍໂຕນ ຄ່ອຍລົງ. ໂອ້ຍ ນັ້ນເດ້ ຄ່ອຍລົງ. ຕະກີ້ນະບິນນຳທາງໂຄ້ງ ຄາວຕະກີ້ ບິນນຳຂຸມບາດນີ້. ຄັນຂີ່ລົດເມືອງນະເມົາແລ້ວດຽວນີ້ ຄັນເຮົາຢູ່ຫຼັງນະ. ໂອ້ຍ ປານນັ້ນໝໍເປ ໝໍແຫຼ ໝໍແຫຼ.